າຍດີ, ມື້ນີ້ຢາກມາເວົ້າກ່ຽວກັບເລື່ອງຜູ້ຊາຍນະ ມີບັນຫາກ່ຽວກັບເລື່ອງຕ່ອມລູກໝາກ. ມື້ນີ້ຫຼາຍໆຄົນກໍຍັງມີບັນຫາເລີຍທີ່ກ່ຽວກັບຕ່ອມລູກໝາກນະ, ກະຫຼາຍຄົນຜູ້ຊາຍເຮົາກໍບໍ່ເຂົ້າໃຈນະວ່າ ຕ່ອມລູກໝາກນີ້ກ່ອນທີ່ຈະເປັນນີ້ມັນມີອາການແບບໃດ. ມື້ນີ້ຂ້າພະເຈົ້າຈະເວົ້າອາການທີໜຶ່ງເນາະ, ຖ້າທ່ານໃດທີ່ມີອາການທີ່ໄປຖ່າຍເບົາຄືນໜຶ່ງສາມສີ່ເທື່ອ, ອັນນີ້ຄືອາການເລີ່ມຕົ້ນລະເນາະ. ສອງ ຄືອາການທີ່ເຮົາໄປຖ່າຍເບົາແລ້ວ ເວລາເຮົາແລ້ວລະເນາະ, ເວລາເອົາເຂົ້າຄືນ ມັນຈະຍ່ອຍອອກມາ ປອກໆອອກມາ, ອັນນັ້ນກະເລີ່ມໜັກຂຶ້ນໜ້ອຍໜຶ່ງ. ອັນນີ້ຄືບັນຫາເລື່ອງຕ່ອມລູກໝາກເນາະ. ຕ່ອມລູກໝາກນີ້ກໍຈະມີການທີ່ວ່າ ຖ້າທ່ານໃດຖ່າຍເບົາຄືນໜຶ່ງສາມສີ່ເທື່ອເນາະ, ກະໃຫ້ໄປປຶກສາໝໍຫຼືແພດເນາະ, ຫຼືວ່າອິນບັອກມາຂ້າພະເຈົ້າກໍໄດ້. ໜຶ່ງມາ ຖ້າທ່ານຖ່າຍຄືນໜຶ່ງສອງສາມເທື່ອ ທ່ານກໍຈະມີບັນຫາເລື່ອງຕ່ອມລູກໝາກເນາະ. ຕ່ອມລູກໝາກນີ້ມັນຈະຊ່ວຍຫຍັງແດ່ເນາະ? ຕ່ອມລູກໝາກໜຶ່ງມາຄືມັນຈະເປັນທີ່ຢູ່ເນາະ. ຕ່ອມລູກໝາກນີ້ໜຶ່ງມາ ມັນຈະໄປຊ່ວຍສ້າງນ້ຳອະສຸຈິ, ສອງ ກໍຈະໄປສ້າງນ້ຳຫຼໍ່ລ້ຽງອະສຸຈິ, ສາມ ຄືເຮັດໃຫ້ພະຍາວະຂອງເຮົາແຂງໂຕ. ອັນນີ້ກ່ຽວກັບເລື່ອງຕ່ອມລູກໝາກເນາະ ຂອງຜູ້ຊາຍ. ຖ້າເປັນແລ້ວມັນຈະມີອາການທີ່ວ່າຄືນໜຶ່ງຖ່າຍເບົາສອງສາມເທື່ອ ກະມີຕ່ອມລູກໝາກທີ່ຈະໄປໃຫຍ່ຂຶ້ນມາ, ມັນຈະໄປບີບທໍ່ສົ່ງ. ພໍໄປບີບທໍ່ສົ່ງເຂົ້າໄປ ເວລາເຮົາຖ່າຍເບົາອອກມາເນາະ, ຖ່າຍອອກມັນຈະອອກແຕ່ເຄິ່ງໜຶ່ງ, ເຄິ່ງໜຶ່ງຈະສະສົມໄວ້ເນາະ, ມັນຈະອອກແຕ່ເຄິ່ງໜຶ່ງ. ເວລາເຮົາໄປນອນອີກເນາະ, ເວລາໄປນອນອີກ ມັນຈະໄຫຼມາທໍ່ເຕັມຄືເກົ່າ, ແລ້ວກະລຸກເມື່ອຂຶ້ນມາກະຈະລຸກໄປຖ່າຍເບົາອີກເນາະ. ຂ້າພະເຈົ້າກໍເຄີຍເປັນຕອນນັ້ນ. ແລ້ວຖ້າເຮົາບໍ່ແກ້ໄຂຕໍ່ໄປເນາະ, ມັນກໍຈະມີຫີນປູນມາເກາະຕິດຂຶ້ນມາເນາະ ໃນພົກຍ່ຽວ, ແລ້ວກໍມັນຈະລາມຂຶ້ນໄປທີ່ໄຂ່ຫຼັງເນາະ. ໄທເພິ່ນບອກວ່າໄຕວາຍ, ມັນຈະລາມຂຶ້ນໄປເນາະ ກ່ຽວກັບຫີນປູນ. ບາດນີ້ເຮົາຊິແກ້ບັນຫາໃດກ່ອນເນາະ? ຢ່າລໍໃຫ້ເນາະ, ຖ້າມັນເປັນຂຶ້ນໜັກໄປໜັກໄປເນາະ, ໂອກາດເຮົາກໍຈະໄດ້ໄປຜ່າຕັດເນາະ, ໂອກາດຈະໄປຂູດຫີນປູນໃນພົກຍ່ຽວ. ສຸດທ້າຍກໍເປັນຫຍັງ? ເລື່ອງສະມັດຕະພາບທາງເພດເຮົາກໍຈະເລີ່ມເສື່ອມໄປນຳ. ອັນນີ້ຄືມີບັນຫາຂອງຜູ້ຊາຍເນາະ. ແຕ່ມື້ນີ້ທ່ານຜູ້ຊາຍທີ່ບໍ່ຢາກມີບັນຫາກ່ຽວກັບພວກນີ້ເນາະ, ຢາກປ້ອງກັນກ່ອນເນາະ, ຖ້າທ່ານໃດ ໂອ້ ຂ້ອຍເປັນແລ້ວ ໃຫ້ ລີບປຶກສາໝໍ ຫຼືວ່າອິນບັອກມາຫາຂ້າພະເຈົ້າກໍໄດ້ເນາະ. ຂ້າພະເຈົ້າກໍຍັງມີເສີມອາຫານເນາະ ແຮັບປີແມນເນາະ ຊົວອັບນີ້ ສາມາດກິນແລ້ວປ້ອງກັນໄວ້ເນາະ, ເພາະວ່າມີລູກຄ້າຫຼາຍທ່ານທີ່ມີອາການຖ່າຍເບົາຄືນໜຶ່ງສາມສີ່ເທື່ອ ບອກວ່າອ້າຍລຳຄານຫຼາຍ. ຫຼັງຈາກທີ່ເພິ່ນອິນບັອກເຂົ້າມາແລ້ວ ເພິ່ນກໍຊື້ໄປກິນໄປໃຊ້ນຳເນາະ, ແລ້ວເພິ່ນບອກ ໂອ້ ນ້ອງ ອາການທີ່ຖ່າຍເບົານີ້ ອ້າຍຫຼຸດລົງແລ້ວ. ສິ່ງສຳຄັນທີ່ສຸດເນາະ, ກະອັນນີ້ເປັນສິ່ງທີ່ດີເນາະ. ແລ້ວກະແຮັບປີແມນ ຊົວອັບ ບໍ່ໄດ້ຊ່ວຍເລື່ອງນັ້ນເລື່ອງດຽວເນາະ, ຈະຊ່ວຍກ່ຽວກັບເລື່ອງປ້ອງກັນບໍ່ໃຫ້ເປັນໂລກຫົວໃຈ ຖ້າເຮົາກິນບຳລຸງໄວ້ເນາະ. ສອງມາກະໄຂມັນໃນຫຼອດເລືອດ ແລ້ວກະທາດນ້ຳຕານເນາະ ຈະຄວບຄຸມໃນພາວະປົກກະຕິ ຈະຄວບຄຸມ. ອັນນີ້ເປັນສິ່ງສຳຄັນທີ່ລູກຄ້າທີ່ກິນແລ້ວເພິ່ນບອກວ່າ ໂອ້ ທາດນ້ຳຕານອ້າຍໄປເຊັກຢູ່ພາວະປົກກະຕິ, ຄວາມດັນກໍຢູ່ປົກກະຕິ, ມັນບໍ່ຂຶ້ນເລີຍນ້ອງ, ຄືວ່າຄວາມດັນອ້າຍນີ້ງາມຫຼາຍ, ເພິ່ນວ່າຈັ່ງຊັ້ນເນາະ ລູກຄ້າທີ່ໄດ້ກິນໄປໃຊ້ມາ. ແລ້ວຂ້າພະເຈົ້າກໍໄດ້ກິນເອງເນາະ, ກໍຄືເພິ່ນວ່າ ເອົາ ອາຍຸຄື 40 ໜຶ່ງຄືກິນເນາະ, ອັນນີ້ຄືເຮົາກິນປ້ອງກັນໄວ້ ບໍ່ໃຫ້ມັນເປັນເນາະ, ຢ່າລໍໃຫ້ມັນເປັນກ່ອນ, ຖ້າເປັນແລ້ວມັນກໍແກ້ໄຂຍາກນະ, ເຮົາຕ້ອງປ້ອງກັນກ່ອນເນາະ. ອັນນີ້ຄືແຮັບປີແມນຊົວອັບນີ້ຄືຈະຊ່ວຍກ່ຽວກັບເລື່ອງນົກເຂົາບໍ່ຄັນ, ກະຊ່ວຍທ່ານຜູ້ຊາຍໄດ້, ແລ້ວກະພວກໄຂມັນໃນເສັ້ນເລືອດນະ ຄືຂ້າພະເຈົ້າທີ່ເລົ່າມາເນາະ. ທ່ານໃດທີ່ມີອາການນີ້ຢູ່ເນາະ ແລ້ວມີອາການທີ່ຂີ້ຫງຸດຫງິດ, ອາລົມມັກຮ້າຍ, ອາລົມບໍ່ດີ, ກະສາມາດກິນໄດ້. ຕົວນີ້ມັນໄປຊ່ວຍນຳເລື່ອງອາລົມດີນຳເນາະ. ຊ່ວຍເລື່ອງອາລົມດີນຳ, ອັນນີ້ເປັນສິ່ງສຳຄັນເນາະ. ແລ້ວກະບໍ່ແມ່ນຜູ້ຊາຍກິນໄດ້ຢ່າງດຽວເນາະ, ຜູ້ຍິງກໍກິນໄດ້ເນາະ, ຜູ້ຍິງໄວທອງ, ໝົດເລື່ອງອາລົມທຸກຢ່າງເນາະ, ແຟນມາກວນກໍຂີ້ຫງຸດຫງິດເນາະ, ຄືບໍ່ມີທາງນັ້ນລະ, ກະສາມາດອິນບັອກມາຫາຂ້າພະເຈົ້າໄດ້ເນາະ. ຜູ້ຍິງຜູ້ຊາຍກິນໄດ້ໝົດເລີຍເນາະ, ອັນນີ້ເປັນສິ່ງສຳຄັນ. ທ່ານໃດທີ່ເປັນຢູ່ກະສາມາດອິນບັອກເຂົ້າມາໄດ້ ຫຼືວ່າມາສອບຖາມ ອ້າຍເປັນແລ້ວຢາກໃຫ້ແກ້ຈັ່ງໃດ ກະລອງອິນບັອກເຂົ້າມາປຶກສາເນາະ. ສຸດທ້າຍນີ້ທ່ານໃດເປັນຢູ່ກະຢ່າລືມອິນບັອກຫາຂ້າພະເຈົ້າເອງເນາະ ໃນສ່ວນຕົວເລີຍ ທີ່ເພຈນົກເຂົາບໍ່ຄັນ ປຶກສາໄດ້ເນາະ. ສຸດທ້າຍນີ້ກະຢາກໃຫ້ທຸກທ່ານເນາະ ຢາກໃຫ້ສຸຂະພາບດີ ເຮົາຕ້ອງປ້ອງກັນກ່ອນເນາະ, ຢ່າລໍໃຫ້ເປັນກ່ອນ. ຖ້າເປັນແລ້ວ ເຮົາມີເງິນເທົ່າໃດກະບໍ່ສາມາດທີ່ຈະໄປປົວໄດ້ເນາະ. ສຸດທ້າຍນີ້ກະຂໍຝາກໃຫ້ທຸກທ່ານສຸຂະພາບແຂງແຮງ. ສຳບາຍດີ.